ອ້າວ ໄດ້ຫຼືບໍ່ໄດ້? ໂຍກໃໝ່ ຕືດ ຕືດ ໂອ້ ໂຫດຂະໜາດ. ກຳລັງວ່ານຳຫາອີກຄັນໜຶ່ງ ບັດມາເຈີອີກຄັນໜຶ່ງພີ່ນ້ອງ ແຕ່ວ່າເຈົ້າຂອງດຽວກັນ ເພິ່ນວ່າເດ້ ເຈົ້ານີ້ຈະມີສອງຄັນ ແຕ່ວ່າລົດກະລັກສະນະດຽວກັນ ດັດແປງໃສ່ອຸ້ມ ດັດແປງໃສ່ອຸ້ມຄືກັນ ລົດຄັນນີ້ເນາະ ເມື່ອກ່ອນຈະເປັນລົດກະສອບ. ເບິ່ງນາແມ່ພີ່ນ້ອງ ໄຮ່ນີ້ນ້ອຍໜຶ່ງນະ ຄັນປະເພດເຂົາດໍກໍຈັ່ງຊີ້ແຫຼະ ເພິ່ນວ່າເຂົາດໍນີ້ເພິ່ນຈະໃສ່ບ່ອນນາສູງເນາະ ນາຄ່ອຍໆ ຄັນຊິເຮັດໄຮ່ໃຫຍ່ຫຼາຍມັນກໍບໍ່ຢູ່ນ້ຳ ລາວວ່າຊັ້ນນະ ກໍເລີຍຕ້ອງໄດ້ເຮັດໄຮ່ນ້ອຍ. ບັດນາໄຮ່ນ້ອຍແລ້ວ ບັດນີ້ເອົາລົດມາກ່ຽວກໍຈັ່ງຊີ້ແຫຼະ ອາດຈະໂຍກໄປໂຍກມາ ໄປໜ້າໄປຫຼັງ ຢູ່ລັກສະນະນີ້ແຫຼະ ເພິ່ນຈະວ່າລາຄາອາດຈະແພງ ຍ້ອນວ່າມັນໄຮ່ນ້ອຍ ອາດຈະຕື່ມໜ້ອຍໜຶ່ງຫັ້ນນະ. ເບິ່ງແມ ກໍມີແຕ່ຊ່ຳນີ້ໜຶ່ງເດ້ ໄຮ່ນີ້ ແລ້ວກໍໄປໄຮ່ທາງດ້ານໜ້າຫັ້ນ ແຮງນ້ອຍແຮງຫັ້ນນະ. ໂອ້ ມັນເສຍເວລາໄດ້ຖອຍຫຼັງດູເນາະພີ່ນ້ອງເອີຍ. ຄັນນີ້ກໍເປັນຄັນຂອງເຈົ້າຂອງຜູ້ດຽວ ມີສອງຄັນ ກໍລຸ້ນດຽວກັນ ແລ້ວກໍດັດແປງແບບດຽວກັນໃສ່ອຸ້ມ ແຕ່ວ່າເຈົ້ານີ້ນີ້ຍັງບໍ່ທັນໄດ້ຖາມລາຄາເພິ່ນຊ້ຳວ່າເພິ່ນໃສ່ອຸ້ມນະ ເພາະວ່າຜູ້ນີ້ຈະເປັນໂຊເຟີຮັບຈ້າງອີກ ອາດຈະບໍ່ແນ່ໃຈວ່າເພິ່ນຈະຮູ້ລາຄາບໍ່. ດຽວເຮົາຈັ່ງໄປນຳຫາອີກຄັນໜຶ່ງ ຈະເບິ່ງຄັນນີ້ເຮັດວຽກກ່ອນແປັບໜຶ່ງ ເຮັດນາໄຮ່ນີ້ນ້ອຍຊິ ໂອ້ ແຕ່ວ່າໄປເປັນເຂົ້າງາມເດ້ ເຂົ້າເປືອກແດງ. ສຳລັບນາເຈົ້ານີ້ເນາະ ເປັນເຂົ້າດໍ. ເອົາ ຖອຍໜ້າຖອຍຫຼັງຢູ່ພໍປານນັ້ນແຫຼະ ແລ່ນໄປໄດ້ໜ້ອຍດຽວ ກໍຕ້ອງໄດ້ຕຽມຕົວຖອຍຫຼັງອີກຄືເກົ່າ. ເປັນຕາເມື່ອຍນີ້ແຫຼະ. DC 70 ສາມາດດັດໃສ່ອຸ້ມໄດ້. ຖ້າຫາກວ່າດັດໃສ່ອຸ້ມແລ້ວກໍຈະເປັນລັກສະນະນີ້ແຫຼະພີ່ນ້ອງ ໄປຜູ້ດຽວບໍ່ໄດ້ສົນໃຈໃຜເລີຍເດ້ ກ່ຽວຜູ້ດຽວເລີຍ ມີແຕ່ເຈົ້າຂອງນາຖ້າຢູ່ພຸ້ນແຫຼະ ຖ້າຢູ່ຕາຝັ່ງ ຖ້າຢູ່ຄັນນາ ບ່ອນມັນນູນຫັ້ນແຫຼະ ຖ້າຊິເອົາເຂົ້າລົງ ຖ້າເອົາກະສອບໂຕ່ງເຂົ້າພຸ້ນແຫຼະ. ຢູ່ລາວສ່ວນຫຼາຍເພິ່ນຈະໃຊ້ກະສອບເດ້ພີ່ນ້ອງ ບໍ່ໄດ້ໃຊ້ລົດດຳ ຫຼືວ່າໃຊ້ລົດບັນທຸກແກ່ຄືຈັ່ງໃດເດ້. ສ່ວນຫຼາຍເພິ່ນຈະເນັ້ນແບບເອົາໃສ່ກະສອບໄປ ໃສ່ກະສອບແລ້ວກໍຈັ່ງເອົາໄປຕາກຈັ່ງຊີ້ນະ. ສ່ວນຫຼາຍແລ້ວເຂົາຈະຕາກໃສ່ຜ້າຕາກເດ້ ເຂົາຈະບໍ່ໄດ້ໃຊ້ແບບເຂົ້າໂຮງສີ ຫຼືວ່າໂຮງອົບ. ເຖິງແມ່ນວ່າເຂົາຊິເກັບໄວ້ກິນເອງ ຫຼືວ່າຊິຂາຍນີ້ກະໄດ້ໃສ່ກະສອບເອົາໄປຕາກຢູ່ຄືເກົ່າເດ້. ສຳລັບຢູ່ທາງພີ້ເນາະ ສຳລັບຢູ່ ສປປ ລາວ ແລ້ວພີ່ນ້ອງເອີຍ ບໍ່ວ່າເຮົາຈະໄປໃນພື້ນທີ່ໃດກໍມີແຕ່ລົດລຸ້ນນີ້ເດ້. ກໍບໍ່ແນ່ໃຈຄືກັນວ່າເປັນຫຍັງເພິ່ນກໍຈັ່ງນິຍົມໃຊ້ຄູໂບຕ້າເນາະ ຫຼືອາດຈະກ່ຽວກັບລາຄາແດ່ບໍ່. ຄັນວ່າຢູ່ທາງເຂດອີສານ ຄືເຮືອນບ້ານຂອງຂ້າພະເຈົ້າຢູ່ເຂດບຸລີລຳພີ່ນ້ອງ ບໍ່ມີເດ້ ບໍ່ໃຫ້ເຫັນ ບໍ່ເຫັນເລີຍແຫຼະ ເວົ້າງ່າຍໆ ລົດຄູໂບຕ້າ ລົດກ່ຽວເຂົ້າຄູໂບຕ້າລຸ້ນແບບນີ້ນີ້ນະ ບໍ່ມີ. ເຮົາຈະເຫັນເປັນແບບໄອ້ຈະເລີນການຊ່າງອັນໃດໜຶ່ງນີ້ນະ ທີ່ເຫັນນະ. ໂອ້ ຮູ້ສຶກວ່າຈະມີກົບເດ້ພີ່ນ້ອງ ດຽວເຮົາໄປເບິ່ງກ່ອນ. ຮູ້ສຶກວ່າຈະເຫັນກົບໂດດ. ແມ່ນບໍ່? ດຽວເຮົາຊິນຳລົງໄປເບິ່ງອັນບ່ອນຫັ້ນກ່ອນ ຄືວ່າເຫັນກົບນີ້ແຫຼະ. ດຽວລໍຈັງຫວະໃຫ້ລົດເພິ່ນກ່ຽວແລ້ວກ່ອນ ຈັ່ງຊິນຳລົງໄປເບິ່ງກົບ. ຈັກໜ້ອຍລົດເພິ່ນຊິຕຳກົ້ນ. ໃກ້ຊິແລ້ວແລ້ວເດ້. ຮຽບຮ້ອຍ. ເປັນຈັ່ງໃດບາດນີ້? ແລ່ນຕໍ່ໄປໄຮ່ນັ້ນເລີຍ. ໂອ້ ໄຮ່ນັ້ນພັດແຮງນ້ອຍພີ່ນ້ອງເອີຍ. ເບິ່ງແມ ກັບປອດລອດດຽວໜຶ່ງ. ດຽວເຮົາເບິ່ງກົບກ່ອນ. ສົງໄສຢູ່ເມື່ອກີ້ນີ້ ມັນໂດດມາບ່ອນນີ້ນະ. ໃສລະ ແມ່ນບໍ່? ໂອ້ ແມ່ນແທ້ນີ້ເດ້ ເຫັນແຕ່ຫົວປະລໍຢູ່ນີ້ເດ້ ນີ້ ເອີຍ ກົບແທ້ ແຕ່ວ່າຫາກໂຕນ້ອຍໜຶ່ງ. ໂອ້ ພໍດີປົ່ນ ອີ່ມສອງຄົນ. ໄດ້ກົບ ກົບທຳມະຊາດໄດ໋ພີ່ນ້ອງ. ກົບ ກົບ. ໂອ້ ເຮົາຕ້ອງນຳເບິ່ງອີກກ່ອນ ບາງເທື່ອມີຫຼາຍໂຕເດ້ນີ້ ຢູ່ໃນພື້ນທີ່ນີ້ນະ. ໂອ້ ສຸດຍອດ ສຸດຍອດ ມີທັງຫຍ້າ ມີທັງເຂົ້າ. ໂອ້ ທຸລັກທຸເລ ປາດ ຄັນນາ ນາຂອງເຈົ້ານີ້ເນາະ ຄືວ່າຮົກອະແທ້ວ່າ. ມັນພະຍາຄ່ະ ບາງອັນອວຍເກືອບບໍ່ຫວິດຄັນນາວ່າ. ໂອ້ ຕາຍ ຕາຍ ນາອີ່ພໍ່ອີ່ແມ່ເອີຍ ເອົາໄປມາພໍແຕ່ລົມລົດນີ້ແຫຼະ ອັນໄຮ່ນາ ອັນໄຮ່ນາຕານີ້ນະ. ເດ້ ໂຍກໄປໂຍກມາເກືອບບໍ່ຫວິດ ພໍແຕ່ລົມລົດແທ້ໆເດ້. ເຂົາເຈົ້າແລ້ວແລ່ນສາມບາດນີ້ກໍຍັງສຸດລະ ແລ້ວເພິ່ນກໍມາຕັດຫົວງານອີກ. ນາກໍຮູ້ສຶກວ່າເພິ່ນຈະບໍ່ປ່ອຍນ້ຳຊ້ຳມັ້ງນີ້ ບໍ່ແມ່ນນາຂ້ອຍນີ້ໜ້າຈະປ່ອຍນ້ຳໄດ້ນະ. ສະແດງວ່າເຈົ້າຂອງນາຍັງບໍ່ເປັ່ງຮອດນ້ຳບໍ່ຈັກ. ໄປແລ້ວ ແລ້ວລະເດ້ ຄາວດຽວ. ເບິ່ງແມ່ໄຮ່ນາພີ່ນ້ອງເອີຍ ໄປ ໂດດໄປໄຮ່ໃໝ່ລະ. ໂອ້ຍ ເຈົ້າຂອງນາເພິ່ນບໍ່ເປັ່ງນ້ຳອີ່ຫຼີແຫຼະ ເບິ່ງແມ ອັນນ່າ ລົດກ່ຽວເພິ່ນຢຽບຮ່ອງມານີ້ກໍນ້ຳໄຫຼຈ້ວນໆເລີຍບາດນີ້. ເຈົ້າຂອງນາເພິ່ນບໍ່ເປັ່ງນ້ຳອອກເວີຍ. ໂອ້ ແຕ່ວ່າເຂົ້າເຂົາກໍໜາດີເດ້. ເປັນນາຫວ່ານພີ່ນ້ອງ. ສຳລັບຈຸດນີ້ກໍຢູ່ໃນພື້ນທີ່ຂອງບ້ານໂພນຄໍ້ພີ່ນ້ອງ ບ້ານໂພນຄໍ້ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ສຳລັບຈຸດນີ້ຢູ່ໃນພື້ນທີ່ຂອງບ້ານໂພນຄໍ້ ໂພນຄໍ້ກໍມາທາງຫາດກ້ຽງແຫຼະພີ່ນ້ອງ ມາທາງຫາດກ້ຽງທົ່ງມັ່ງພີ້ແຫຼະ ຊາຍແດນລະຫວ່າງໂພນຄໍ້ກັບທົ່ງມັ່ງ. ຕາມທີ່ເຮົາເຄີຍສອບຖາມລົດອີກຄັນໜຶ່ງນະ ຄັນນາແບບນີ້ເພິ່ນຈະຄິດໄລ່ໜຶ່ງ 550,000 ກີບເດ້ພີ່ນ້ອງ. 550,000 ຕໍ່ໜຶ່ງໄລ່. ຄັນເປັນເງິນບາດກໍຕ້ອງຢູ່ປະມານ 750 ບາດ ປະມານນັ້ນເນາະ 750 ບາດຕໍ່ໜຶ່ງໄລ່ ປະມານນີ້. ຖອຍຫຼັງເອົາຍັງຊິໄວກວ່າມັ້ງ ເພາະວ່າຄັນຊິອວຍລະ ແຕ່ວ່າກໍຕ້ອງໄດ້ຕັດຫົວງານສາກ່ອນຫັ້ນລະວ່າ. ໂອ້ ຮູ້ສຶກວ່າເພິ່ນກ່ຽວລົງຕ່ຳ ໂອ້ ລະອຽດ ເພາະວ່າບາງຕົ້ນມັນເນີ້ງເດ້. ເຂົ້າບາງກົກມັນກະເນີ້ງລົງຕ່ຳຫັ້ນນະ ເພິ່ນກໍເລີຍຕັດຢູ່ຕ່ຳໆເລີຍ. ເອົາ ມາລຸຍໄຮ່ນີ້ອີກ ກະລັກສະນະດຽວກັນພີ່ນ້ອງ. ສະຫຼຸບແລ້ວມີແຕ່ນາ ນານີ້ມີແຕ່ສ່ຳນີ້ໝົດ ຫຼາຍໄລ່ຢູ່ເດ້ນີ້ ແຕ່ວ່າກໍມີແຕ່ໄຮ່ ໄຮ່ໜຶ່ງກໍມີແຕ່ແບບນີ້ແຫຼະ ນ້ອຍໆໜຶ່ງ. ຄັນວ່າຕະກ້າກໍຍັງນ້ອຍກວ່າຕະກ້າກໍຍັງວ່າໄດ້ນະ. ຖອຍໄປສອງສາມບາດ ເກືອບແລ້ວວະ. ສະດວກສະບາຍພີ່ນ້ອງເອີຍ ສະໄໝຊຸມື້ນີ້ກະບໍ່ມີແລ້ວຜູ້ຊິມາກ່ຽວເຂົ້າ. ຕົວໃນລົດປັ່ນເຂົ້ານີ້ບໍ່ຢາກມີແລ້ວເດ້ ຢູ່ລາວນີ້ກໍໄດ້ ສ່ວນຫຼາຍເຂົາຈະກ່ຽວໝົດ ເພາະວ່າແຮງງານມີໜ້ອຍ. ເດ້ ໄປອີກສອງເທື່ອກໍແລ້ວລະເດ້. ໄປຕາມຍຸກຕາມສະໄໝພີ່ນ້ອງເອີຍ. ເມື່ອກ່ອນນີ້ຊິບໍ່ທັນໄດ້ມີລົດກ່ຽວເຂົ້າແບບນີ້ນະ ມີແຕ່ຄົນກ່ຽວແລ້ວກໍໃຊ້ລົດປັ່ນ. ແຕ່ມາໃນປັດຈຸບັນນີ້ ລົດປັ່ນນີ້ກໍຢາກຫາຍາກກັນເດ້ ບັດນີ້ຫາງານຍາກ ບໍ່ແມ່ນຫາຍາກດອກ ຫາງານໜ້ອຍ ຊິບໍ່ຄ່ອຍມີງານ. ສ່ວນຫຼາຍເຂົາຈະໃຊ້ລົດກ່ຽວ. ຈຶບ ຕັ້ງລຳເພື່ອຈະຂ້າມໄປອີກນາໄຮ່ໃໝ່ ຕະກ້າໄຮ່ໃໝ່. ເອີຍ ເອົາ ເປັນຈັ່ງໃດ ສູງໂພດຫວາ? ເອົາ ໄດ້ຫຼືບໍ່ໄດ້? ໂຍກໃໝ່ ຕືດ ໂອ້ ໂຫດຂະໜາດ. ເອົາ ໂອ້ ຢາກເປ ຢາກເປໄປໜ້ອຍໜຶ່ງ. ໂອ້ ເບື້ອງໜຶ່ງເປັນຮ່ອງ ເບື້ອງໜຶ່ງເປັນຄູເວີຍ ມັນຂຶ້ນທີແລກຢາກງ່ຽງ. ໂອ້ຍ ໄປໄດ້ບໍ່ພໍເທົ່າໃດ ຊ້ຳໄດ້ຖອຍຫັ້ນນະ ເປັນສາມຫຼ່ຽມຊ້ຳບໍ່ຈັກນາໄຮ່ນັ້ນນະ ສາມຫຼ່ຽມນ້ອຍໆ. ໂອ້ ເມື່ອຍນຳ ເມື່ອຍນຳລົດກ່ຽວພີ່ນ້ອງເອີຍ. ໂອ້ ໂຫດຫຼາຍ ໂຫດຫຼາຍ ນາໄຮ່ນີ້ ນ້ອຍແລ້ວບໍ່ແລ້ວ ຍັງເປັນສາມຫຼ່ຽມອີກ. ເອົ້າ ແບບພໍກະເທືອນ ອັນຊິເຮັດໄຮ່ໃຫຍ່ຕິບໍ? ເອົາພຽງສ່ຳນີ້ສາກ່ອນພີ່ນ້ອງເອີຍ. ສຳລັບກ່ຽວເຂົ້າກັບນາໄຮ່ນ້ອຍນີ້ ປວດຫົວນຳ. ຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມດ້ວຍດີຕະຫຼອດມາ. ດຽວເອົາໄວ້ເຈີກັນໃນຄລິບຕໍ່ໄປ ກ່ຽວກັບລົດໄຖນີ້ແຫຼະພີ່ນ້ອງ ເພາະວ່າກ່ຽວກັບລົດກ່ຽວເຂົ້ານີ້ແຫຼະ. ຊ່ວງນີ້ຊ່ວງກຳລັງເລັ່ງທີ່ວ່າເຂົ້າດໍ ຫຼັງຈາກເສັດສິ້ນເຂົ້າດໍກໍຈະແມ່ນຈະຕໍ່ເຂົ້າກາງເຂົ້າປີໄປເລີຍຫັ້ນແຫຼະເນາະ. ສຳລັບຄລິບວິດີໂອນີ້ກໍຂອບອົກຂອບໃຈອີກເທື່ອໜຶ່ງ ເອົາໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.